ຊື້ຕະຫຼາດຫັ້ນນະ. ເຂົາເຈົ້າປູກໃຫ້ເນາະ. ມາເອົາກອງບຸນພີ່ນ້ອງ ຢູ່ນີ້ ຢູ່ວັດນີ້ລະສາມກອງ. ອັນນີ້ວັດບ້ານຕານເດີ ວັດບ້ານຕານ. ເອົາຢູ່ວັດຫົວນາຫັ້ນກອງໜຶ່ງ ວັດບ້ານຕານອັນນີ້. ເອົາລົດໄຖມານຳ ລົດອັນນີ້ສອງຄັນ. ວັດນີ້ກໍໃຫຍ່ຢູ່ເດ້ ບ້ານຕານ ໃຫຍ່. ບ້ານຕານ ບ້ານເລົ່າ ມີວັດໝົດ ໃຫຍ່ຢູ່. ວັດນີ້ກໍໄດ້ສົມຄວນຢູ່. ກຳລັງໃສ່ບາດ ກຳລັງຊິເລີ່ມໃສ່ບາດເນາະ. ຕອນນີ້ກໍຍໍຂັນ ຍໍຂັນທີ່ວ່າບາດລະມີຢູ່ຫົກບາດເດີພີ່ນ້ອງ ຫົກບາດ. ທາງເຂົ້າກໍຊ້າຍສວຍ ທິດຕາເວັນອອກ ມສ ຫົວນາ ເມືອງທ່າແຂກ ແຂວງຄຳມ່ວນເຮົາເນາະ. ມາທຳບຸນນຳກັນເດີພີ່ນ້ອງ ແຂວງຄຳມ່ວນເດີພີ່ນ້ອງ. ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວະຕາ ແຊບໆ. ໂອ້ຍ ກໍເວົ້າໄປນຳກວ່າ ງຽບລິ້ມຢູ່. ໂອ້ ພາກເອົາຕ່າງຫາກ. ອັນນີ້ ພໍແລ້ວບໍ່? ແກງໜໍ່ໄມ້ ແກງໜໍ່ໄມ້ ພຸ້ນລະ ບໍລິເວນ ມສ ຫົວນາເນາະ. ມື້ນີ້ເປັນທີ່ວ່າຕັກບາດແລ້ວ ແລ້ວກະທຳພິທີເນາະ ສົ່ງກອງບຸນກອງທານ ແລ້ວກະຫຼິ້ນມ່ວນຊື່ນເລັກໆນ້ອຍໆນຳກັນພີ່ນ້ອງ. ໃສ່ບາດທຳບຸນນຳກັນເດີພີ່ນ້ອງເຮົາ. ອັນນີ້ຄືນ້ອງຕຸກຕາເນາະ ທ່ານຜູ້ຊົມກໍຄົງຊິຈຳໄດ້ເນາະ. ເພິ່ນກໍມາຮ່ວມກິນຮ່ວມທານນຳກັນຄືກັນພີ່ນ້ອງ. ມື້ນີ້ກໍເປັນວັນອາທິດໝົດມື້ເນາະພີ່ນ້ອງ ຮັບປະທານອາຫານຕັກບາດ ແລ້ວກໍສັງຄະທານ. ໂຕນີ້ກໍເປັນທາງເຂົ້າ ປະຕູທາງເຂົ້າບ່ອນທີ່ວ່າໃສ່ບາດພີ່ນ້ອງ ໃສ່ບາດ ຕັກບາດ ສັງຄະທານເນາະ. ນີ້ເດ້ ຫົກບາດ. ທາງເຂົ້າກໍຊ້າຍສວຍ ທິດຕາເວັນອອກ ມສ ຫົວນາ. ເຮັດສັງຄະທານພີ່ນ້ອງ. ຄລິບນີ້ກະ ວິດີໂອນີ້ກໍຂໍຢຸດພັກໄວ້ພຽງສ່ຳນີ້. ຄລິບໜ້າຄລິບໃນພົບພໍ້ກັນໃໝ່ພີ່ນ້ອງ. ອັນນີ້ຄືວັດບ້ານຕານ ກອງບຸນສາມກອງເນາະ ເຮັດເອົາຫົວໜ້າກອງໜຶ່ງ. ກຳລັງໃສ່ບາດ ກຳລັງຊິເລີ່ມໃສ່ບາດເນາະ. ຕອນນີ້ກໍຍໍຂັນ ຍໍຂັນທີ່ວ່າບາດລະມີຢູ່ຫົກບາດເດີພີ່ນ້ອງ ຫົກບາດ. ທາງເຂົ້າກໍຊ້າຍສວຍ ທິດຕາເວັນອອກ ມສ ຫົວນາ.